ເປີດໃຈໃໝ່ເນາະ. ໂດຍ. ບັດນີ້ຜູ້ບ່າວເດ ຊິເອົາທາງໃດ? ທາງໃດກໍໄດ້ ລົມແລ້ວເຂົ້າໃຈກັນ. ແລ້ວເລື່ອງອາຍຸຂອງເພິ່ນເດເນາະ? ອາຍຸ 50 40 ເນາະ. ໂດຍ. ຖ້າຄົນອາຍຸຫຼາຍນີ້ ເພິ່ນອາດຈະເຄີຍມີລູກມີເມຍ ລູກຕິດນີ້ຊະ. ໄດ້ ບໍ່ເປັນຫຍັງ. ໂອ້ ລົມໄດ້ ລູກສາມລູກສີ່ກໍໄດ້ບໍ່? ໂດຍ. ເອົາ ຖາມຕົງໆ ແບບວ່າມັກອາຍຸຫຼາຍ ຫຼືມັກມາຜູ້ໃໝ່ນີ້ ໃຈມັກອີ່ຫຼີບໍ່ ຫຼືວ່າແນວໃດ? ມັກອີ່ຫຼີ. ທັກທາຍສະບາຍດີ ສະບາຍດີ FC ຂອງສາວລານ້ອຍເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼືຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວລານ້ອຍອີກແລ້ວເນາະ. ເປີດພາບມາໃນມື້ນີ້ກໍຢູ່ເຮືອນຜູ້ສາວໂສດເດີທຸກຄົນ. ບັນຍາກາດກໍຝົນຕົກລິນເນາະທຸກຄົນເນາະ. ມື້ນີ້ກໍທາງສາວລານ້ອຍກໍເດີນທາງມາຫາຜູ້ສາວໂສດເນາະ ເຊິ່ງເພິ່ນກໍຢາກອອກມາເປີດໃຈຫາຄູ່ຊີບທຸກຄົນເລີຍ. ຕອນນີ້ກໍເດີນທາງມາຮອດຈອດເຖິງແລ້ວເນາະທຸກຄົນ, ກໍຊິເຂົ້າໄປໂອ້ໄປລົມ ເຂົ້າໄປສອບຖາມສາວໂສດພ້ອມໆກັນເນາະທຸກຄົນເນາະ. ກ່ອນອື່ນກໍຢ່າລືມກົດໄລ້ ກົດແຊ ກົດຕິດຕາມໃຫ້ສາວລານ້ອຍນີ້ເດີທຸກຄົນ ເພື່ອເປັນແຮງບັນດານໃຈໃຫ້ສາວລານ້ອຍໄດ້ເຮັດຄລິບຕໍ່ໆໄປເນາະ. ໂດຍ. ໂດຍ. ນີ້ແຫຼະທຸກຄົນເນາະ ກໍຄືສາວໂສດທີ່ທາງບ່າວແຊບ ແລ້ວກໍນາງສາວນ້ອຍເນາະ ໄດ້ກ່າວໄວ້ທຸກຄົນເນາະ. ໂດຍ ສະບາຍດີ. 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 ກໍຖືວ່າຜູ້ຈົບຜູ້ງາມມາພ້ອມກັບສາຍຝົນເດີທຸກຄົນເນາະ ມື້ນີ້ກໍໄດ້. ກ່ອນອື່ນກໍ ໂດຍ ແນະນຳໂຕແດ່. ຊື່ວ່າໃບ. ອາຍຸຈັກປີແລ້ວ? ອາຍຸ 26 ປີ. ສາວໃບອາຍຸ 26 ປີເນາະທຸກຄົນເນາະ. ໂດຍ. ອາຍຸ 26 ປີນີ້ ກ່ອນຊິມາເປີດໃຈນີ້ ເຄີຍສ້າງຄອບຄົວມາແລ້ວບໍ່? ຍັງບໍ່ເຄີຍ. ບໍ່ເຄີຍເນາະ. ໂອ້ ຢູ່ເປັນໂສດມາດົນແລ້ວບໍ່ນີ້? ດົນແລ້ວ. ໂອ້ ເປັນຈັ່ງໃດຄືວ່າປ່ອຍຕົວເອງຢູ່ເປັນໂສດດົນແທ້? ຍັງບໍ່ມີໃຜເຂົ້າມາຈີບ. ໂອ້ ແຕ່ວ່າທາງສາວໃບນີ້ກໍມີຄວາມພ້ອມບໍ່ ໃນການທີ່ຈະລົມຜູ້ບ່າວ? ໂດຍ ມີຄວາມພ້ອມ. ຈັ່ງໃດມາເປີດໃຈນີ້ ຢາກໄດ້ແຟນຊື່ໆບໍ່? ຢາກໄດ້ຄູ່ຊີວິດ ແລ້ວກໍຢາກໄດ້ຄົນລົມ. ໂດຍ ໂດຍ. ໂດຍ. ທີ່ຜ່ານມາເດນ້ອງຫຼ້າ ເຄີຍໂອ້ລົມຜູ້ບ່າວຢູ່ບໍ່? ໂດຍ ເຄີຍໂອ້ລົມຢູ່. ແລ້ວຍັງບໍ່ຖືກໃຈບໍ່? ໂດຍ. ໂດຍ ຄືມື້ນີ້ນ້ອງກໍອອກມາເປີດໃຈໃໝ່ເນາະ. ໂດຍ. ບັດນີ້ຜູ້ບ່າວເດ ຊິເອົາທາງໃດ? ທາງໃດກໍໄດ້ ລົມແລ້ວເຂົ້າໃຈກັນ. ແລ້ວເລື່ອງອາຍຸຂອງເພິ່ນເດເນາະ? ອາຍຸ 50 40 ຂຶ້ນໄປ. 40 50 ຂຶ້ນໄປເນາະ. ໂດຍ. ຄືຢາກໄດ້ອາຍຸຫຼາຍແທ້ ເປັນແນວໃດ? ລົມແລ້ວແບບວ່າເຂົ້າໃຈກັນງ່າຍ. ໂດຍ. ໂດຍ ໂດຍ. ຄືເນັ້ນໃນຈຸດນີ້ທີ່ວ່າຕ້ອງການອາຍຸຫຼາຍເນາະ. ໂດຍ. ຖ້າຄົນອາຍຸຫຼາຍນີ້ ເພິ່ນອາດຈະເຄີຍມີລູກມີເມຍ ລູກຕິດນີ້ຊະ. ໄດ້ ບໍ່ເປັນຫຍັງ. ໂອ້ ລົມໄດ້ ລູກສາມລູກສີ່ກໍໄດ້ບໍ່? ໂດຍ. ເອົາ ຖາມຕົງໆ ແບບວ່າມັກອາຍຸຫຼາຍ ຫຼືມັກມາຜູ້ໃໝ່ນີ້ ໃຈມັກອີ່ຫຼີບໍ່ ຫຼືວ່າແນວໃດ? ມັກອີ່ຫຼີ. ມັກອີ່ຫຼີບໍ່? ໂດຍ. ເປັນສະເປັກແບບຕ້ອງການເລີຍແມ່ນບໍ່? ໂດຍ. ໂອ້ ທີ່ຜ່ານມາເດຊະ ເຄີຍລົມອາຍຸຫຼາຍປານໃດທີ່ຜ່ານມາ? ທີ່ຜ່ານມາກໍເຄີຍລົມອາຍຸປະມານ 30 ປາຍຂຶ້ນໄປ. ໂອ້ ຖືວ່າກະໂດດກະລົມນີ້ກະໄດ້ຢູ່ເນາະ. ໂດຍ. ພຽງແຕ່ວ່າຍັງບໍ່ແມ່ນເນື້ອຄູ່. ໂດຍ. ທີ່ຜ່ານມາເຄີຍລົມນີ້ກໍເຄີຍໄດ້ຄົບຫາເປັນຊູ້ເປັນແຟນກັນແທ້ແນ່ບໍ່? ເຄີຍລົມແບບເປັນຜູ້ບ່າວຜູ້ສາວ. ແຕ່ບໍ່ເຄີຍແບບວ່າໄດ້ແຕ່ງງານ. ໂອ້ ໂດຍ. ໂດຍ. ລົມແບບຜູ້ບ່າວຜູ້ສາວທົ່ວໄປເນາະ. ໂດຍ. ໄດ້ໄປມາຫາສູ່ກັນບໍ່ນ້ອງ? ບໍ່ ສ່ວນຫຼາຍຊິລົມແບບທາງໄກແບບນີ້ນະ. ໂດຍ ລົມຜູ້ບ່າວທາງໄກ. ໂດຍ. ແຕ່ຈັ່ງໃດຊະ ມາເປີດໃຈໃນຮອບນີ້ ຖືວ່າອາຍຸ ຫຼືວ່າອາຍຸ 26 ປີເນາະ. ໂດຍ. ຖ້າວ່າມີຄົນທີ່ວ່າຖືກອົກຖືກໃຈເນາະ ຢາກມາສ້າງມາສາ ຊິພ້ອມສະຫຼະໂສດນຳຢູ່ບໍ່? ໂດຍ ພ້ອມ. ຖ້າລົມແລ້ວແບບເຂົ້າໃຈກັນ ເວົ້າກັນຖືກຄໍກັນ ເຂົ້າໃຈກັນ ພ້ອມ. ໂອ້ ຖ້າວ່າຖືກໃຈນີ້ເພິ່ນຊິມາຂໍກໍໄດ້ເລີຍແມ່ນບໍ່? ໂດຍ. ເວົ້າເລື່ອງການສູ່ຂໍຖືວ່າພ້ອມເນາະ. ໂດຍ. ແຕ່ຖ້າຫາກວ່າໄດ້ສົມມັກສົມຫວັງແລ້ວນີ້ ຈັ່ງໃດ ຕ້ອງໃຫ້ເພິ່ນມາຢູ່ນຳເຮົາບໍ່ ຫຼືວ່າແນວໃດ? ຢູ່ນຳເຮົາກໍໄດ້ ຫຼືວ່າໄປຢູ່ນຳເພິ່ນກໍໄດ້. ໂອ້ ກໍຄືວ່າໄດ້ທັງສອງທາງ. ໂດຍ. ເອົາຕາມຄວາມສະດວກ ວ່າງ່າຍກັນເນາະ. ໂດຍ. ໂອ້ ກໍຄືວ່າບໍ່ໄດ້ຈຳກັດວ່າຕ້ອງມາຢູ່ພີ້ຢູ່ພຸ້ນເນາະ. ໂດຍ. ຖ້າຫາກວ່າເພິ່ນໄປເອົາໄປຢູ່ນຳ ແບບວ່າແບບເພິ່ນຢູ່ທາງໄກນີ້ ກະທາງພໍ່ແມ່ເພິ່ນໃຫ້ໄປຢູ່ບໍ່? ທາງພໍ່ແມ່ແລ້ວແຕ່ລູກ. ຖ້າລູກແບບຢາກໄປກະເພິ່ນກໍໃຫ້ໄປ. ຖືວ່າລູກໃຫຍ່ແລ້ວ ເສັ້ນທາງນີ້ກະລູກສາມາດເລືອກເອງໄດ້ເນາະ. ໂດຍ. ແລະມີພີ່ນ້ອງກັນຈັກຄົນຢູ່ເຮືອນນີ້? ມີນ້ອງສາວສອງຄົນ. ເພິ່ນສ້າງຄອບຄົວແລ້ວນ້ອງສາວ? ນ້ອງສາວເພິ່ນກະມີຄອບຄົວເບິດແລ້ວ. ໂອ້ ເພິ່ນຢູ່ນຳພໍ່ນຳແມ່ບໍ່ນ້ອງສາວ? ນ້ອງສາວບໍ່ໄດ້ຢູ່ ໄປຢູ່ທາງຝັ່ງຄອບຄົວຝ່າຍຊາຍ. ຖ້າສົມມຸດວ່າທາງເຈົ້າເອງກະໄປຢູ່ນຳຝ່າຍຊາຍນີ້ລະ ໃຜຊິຢູ່ດູແລພໍ່ກັບແມ່? ຢ້ານນ້ອງໄດ້ມາຢູ່ນຳ ແຕ່ວ່າຕອນນີ້ນະບໍ່ມີໃຜຢູ່ນຳພໍ່ກັບແມ່ ມີແຕ່ຂ້ອຍ. ຖ້າຫາກວ່າໄດ້ສ້າງຄອບຄົວກໍອາດຈະເປັນນ້ອງມາຢູ່ນຳເນາະ. ໂດຍ. ໂອ້ ໂດຍ ທຸກຄົນເນາະ ກໍຄືມາເປີດໃຈນີ້ ເພິ່ນກໍຕ້ອງການຄູ່ຊີວິດເນາະ. ໂດຍ. ເລື່ອງການໂອ້ການລົມນີ້ກໍແລ້ວແຕ່ເວລາທີ່ຈະລົມກັນເນາະ. ໂດຍ. ຊິເຂົ້າໃຈກັນໄວ ຫຼືຊິເຂົ້າໃຈກັນຊ້າເນາະ. ຖ້າເວົ້າໂດຍລວມແລ້ວ ເລື່ອງຜູ້ຊາຍນີ້ມີສະເປັກທີ່ມັກຢູ່ບໍ່? ສະເປັກບໍ່ມີ ແບບໃດກໍໄດ້ ແຕ່ວ່າຂໍໃຫ້ລົມແລ້ວເຂົ້າໃຈກັນ ໄປກັນໄດ້. ເປັນຜູ້ຊາຍແບບບຸກຄະລິກແບບໃດກໍໄດ້ເນາະ. ໂດຍ. ໜ້າຕານີ້ກໍບໍ່ໄດ້ຈຳກັດອີ່ຫຍັງຫຼາຍມາກມາຍແມ່ນບໍ່? ບໍ່ໄດ້ຈຳກັດ. ຖືວ່າໃນສ່ວນທີ່ຈະຫາຄູ່ນີ້ ບໍ່ມີຂໍ້ຈຳກັດຫຍັງເລີຍບໍ່? ບໍ່ມີ. ຫຼືວ່າມີບໍ່ ແບບ ມີແບບວ່າກິນເຫຼົ້າສູບຢາອີ່ຫຍັງແບບນີ້ກະບໍ່ປານໃດ. ບໍ່ປານໃດເນາະ. ໂດຍ ກໍມີແດ່ແຫຼະທຸກຄົນເນາະ ເປັນໄປບໍ່ໄດ້ດອກທີ່ວ່າ ເອີຍ ອີ່ຫຍັງກໍໄດ້ເບິດໄດ້ເບິດນີ້ເນາະ. ໂດຍ. ມັນກໍຕ້ອງມີແດ່ຫັ້ນແຫຼະ ແຕ່ຖ້າວ່າຊິມີໜ້ອຍ ຫຼືມີເພີ່ມ ກໍພຸ້ນແຫຼະ ບັດມາຢູ່ນຳກັນເນາະ ຊິຮູ້ດອກວ່າການກະທຳ ພຶດຕິກຳຂອງແຕ່ລະຄົນນີ້ມັນຊິເຂົ້າກັນໄດ້ບໍ່ຫັ້ນແຫຼະ. ໂດຍ ທຸກຄົນ ຖືວ່າໃນການເປີດໃຈນີ້ກະພ້ອມທີ່ຈະສະຫຼະໂສດແລ້ວທຸກຄົນ. ພໍ່ຮ້າງພໍ່ໝ້າຍນີ້ກະໄດ້ຄືວ່າຫັ້ນແຫຼະເນາະ. ໄດ້. ເອົາໄດ້ແທ້ບໍ່? ໄດ້. ໝັ້ນໃຈເນາະ? ໝັ້ນໃຈ. ທຸກຄົນເນາະ ມື້ນີ້ກໍຖືວ່າຝົນຕົກຫັ້ນແຫຼະທຸກຄົນ. ຈັ່ງໃດຊະ ບໍ່ໄດ້ເຮັດນາບໍ່ປີນີ້? ເຮັດນາ. ແລ້ວລະບໍ່? ແລ້ວແລ້ວ. ໂອ້ ເຮັດນາຫວ່ານຫຼືວ່ານາດຳ? ນາຫວ່ານ. ໂອ້ ສະບາຍ ນາຫວ່ານເນາະ. ໂດຍ. ຝົນຕົກດິນຊີ້ກໍສະບາຍເນາະນ້ອງລະ ບໍ່ໄດ້ແຂ່ງຝົນລຳນາ. ໂດຍ ມັນບໍ່ໄດ້ຍາກເດ້ ແບບວ່າຫວ່ານເອົາຢ່າງດຽວ ບໍ່ໄດ້ດຳຄືປີແຕ່ເກົ່າ ບັດດຳບັດເທື່ອຊິແລ້ວ ໃຊ້ເວລາດົນ. ໂດຍ ກໍຄືນ້ອງເຮັດໄຮ່ເຮັດນາແລ້ວແບບນີ້ກໍບໍ່ໄດ້ໄປທາງໃດບໍ່ນ້ອງລະ? ບໍ່ ບໍ່ໄດ້ໄປໃສ. ຄືທຸກມື້ກໍຢູ່ແຕ່ເຮືອນນີ້ບໍ່? ຢູ່ເຮືອນ ໄປໄຮ່ໄປນາ. ໂດຍ ແບບໄປຫຼິ້ນໄປທ່ຽວແບບນີ້ໄດ້ໄປຢູ່ບໍ່ນ້ອງລະ? ໄປຫຼິ້ນໄປທ່ຽວບໍ່ຄ່ອຍໄດ້ໄປປານໃດ ຄັນໄປກະມີແຕ່ໄປຕະຫຼາດ ໄປຊື້ຂອງກິນ. ໂດຍ ຄືແບບໃນການແບບທ່ຽວນີ້ບໍ່ມັກໄປບໍ່ນ້ອງລະເດ? ບໍ່ໄດ້ຄ່ອຍມັກໄປ ມີແຕ່ໄປແບບ ຖ້າເປັນງານກໍຄືງານດອງ ງານຜູກແຂນອີ່ຫຍັງໄປຢູ່ ແຕ່ວ່າບໍ່ຄ່ອຍໄປແບບກິນ ແບບວ່າບໍ່ມີງານຫັ້ນນະ. ໄປຢູ່ຊື່ໆກໍ ເຮີ້ຍ ເຮືອນເຮົາເດີເຮີ້ຍ ຈັ່ງຊີ້ຫັ້ນນະ. ໂດຍ. ໂດຍ ກິນມ່ວນຊື່ນເນາະ ແຕ່ລະມື້ລະມື້ຫັ້ນນະທຸກຄົນ. ຖ້າເກີດໃນກໍລະນີແບບວ່າມີຄົນທີ່ຖືກໃຈທາງເຈົ້າເນາະ ແລ້ວເພິ່ນຢາກມາຢ້ຽມມາຢາມຢູ່ເຮືອນຢູ່ຊານນີ້ ຈັ່ງໃດ ສະດວກໃຫ້ເພິ່ນມາຢູ່ບໍ່? ມາໄດ້ ສະດວກ. ສະດວກເນາະ. ໂດຍ. ໃນການທີ່ເພິ່ນຈະມານີ້ ຈັ່ງໃດ ຕ້ອງສຶກສາກັນດົນກ່ອນບໍ່? ຕ້ອງລົມກັນກ່ອນ. ຕ້ອງໄດ້ຮູ້ຈັກກັນກ່ອນ ໂດຍ ສັກໄລຍະໜຶ່ງເນາະ. ແມ່ນ. ໂອ້ ແຕ່ວ່າໃນກໍລະນີແບບ ໂອ້ຍ ເຫັນຄລິບແລ້ວຢາກມາຫາກ່ອນ ຈັກລົມນີ້ບໍ່ໄດ້ແມ່ນບໍ່? ໂດຍ. ຕ້ອງໄດ້ໂອ້ໄດ້ລົມ ໄດ້ຮູ້ຈັກກັນກ່ອນເນາະ. ໂດຍ. ວ່າເຈົ້າເປັນຄົນແບບໃດ ເວລາໂທລົມນີ້ຈັ່ງໃດ ຊິເວົ້າຫຼາຍຫຼືເວົ້າໜ້ອຍ. ບາງຄົນນີ້ກໍເວົ້າໄປເລື້ອຍໆໄດ້ ບາງຄົນກໍເນາະ. ແມ່ນ. ໂດຍ. ເປັນຄົນແນວໃດ ມັກຜູ້ຊາຍແບບໃດ ທີ່ວ່າແບບ ລະຫວ່າງແບບຄົນທີ່ແບບເວົ້າຫຼາຍ ແລ້ວກະເວົ້າ ແຕ່ວ່າເວົ້າໜ້ອຍໆນະ? ຖ້າເລືອກໄດ້ກໍມັກຜູ້ຊາຍທີ່ເອົາໃຈ. ເອົາໃຈ. ເອົາໃຈນີ້ ເອົາໃນເລື່ອງໃດ ສ່ວນໃດເລື່ອງຂອງການເອົາໃຈ? ເອົາໃຈກໍຄືເວົ້າເຂົ້າໃຈກັນ ສົມມຸດວ່າ ຊິໄປຫັ້ນໄປນີ້ກໍບໍ່ຕ້ອງຖາມຫຼາຍຫັ້ນນະ ແບບມີເຫດຜົນຫັ້ນແຫຼະ. ໂອ້ ແບບວ່າ ໄປເຮືອນໝູ່ເດີ ກໍຄືໂອເຄ ໄປໂລດ ກໍຄືຈົບເນາະ. ໂດຍ. ບາງຄົນແບບໄປຫຍັງ ໄປກັບໃຜ ເຮັດຫຍັງຈັ່ງຊີ້ນະ. ແມ່ນ. ຊິກັບຈັກໂມງ ເຄີຍເຈີບໍ່ແບບນີ້? ເຄີຍ ເຄີຍ. ໂອ້ ເປັນຈັ່ງໃດ ເຈີອາການແບບນີ້ເປັນຈັ່ງໃດ? ກໍບໍ່ຄ່ອຍມັກປານໃດ ລົມກັນໄດ້ບໍ່ດົນ. ໂອ້ ຖ້າເວົ້າແລ້ວກໍຄືແບບລົມກັນແບບຜູ້ໃຫຍ່ແບບນີ້ກໍມັກແບບນັ້ນ. ໂອ້ ເວົ້າແລ້ວກໍເຂົ້າໃຈງ່າຍໆ. ຖ້າກັບກັນກັບນ້ອງເດ້ຊະ ຖ້າວ່າ ອ້າຍຂໍໄປນີ້ເຮືອນໝູ່ເດ້ຊະ ນ້ອງຊິວ່າແນວໃດຊະ? ກໍບໍ່ໄດ້ວ່າແນວໃດ. ກໍຄືຂໍໃຫ້ບອກແມ່ນບໍ່? ແມ່ນ ຂໍໃຫ້ບອກ ໄປໃສກໍແບບຂໍໃຫ້ບອກກັນ. ໂດຍ ເພາະວ່າເລື່ອງນີ້ມັນຕ້ອງທີ່ເພິ່ນທີ່ໂຕ ວ່າງ່າຍໆກັນເນາະ. ແມ່ນ. ມື້ເຮົາໄປ ມື້ເພິ່ນໄປຈັ່ງຊີ້ເນາະ. ໂດຍ. ຢ່າວ່າວ່າທີ່ອັນທາງຝ່າຍຊາຍໄປ ໂອ້ ໄປກັບໃຜ ໄປຈັກຄົນ ກັບຈັກໂມງ ບໍ່ໄດ້ເດ້. ແບບນັ້ນກໍຫຼາຍໂພດ. ມັນຖືວ່າແບບເປັນການແບບບໍ່ຢາກເຊື່ອໃຈໄວ້ໃຈກັນປານໃດເນາະ. ໂດຍ. ໂດຍ ກໍຖືວ່າໃນການສະຫຼະໂສດມັນມີຄວາມຮຽບຮ້ອຍ. ຈັ່ງໃດເລື່ອງຄ່າດົງຄ່າດອງຄ່າສິນສອດນີ້ກໍທາງແມ່ເພິ່ນກໍໄດ້ເວົ້າມາຢູ່ບໍ່? ຍັງບໍ່ໄດ້ເວົ້າເດ້. ຂໍແຕ່ວ່າໃຫ້ລູກໄດ້ມັກໄດ້ຮັກໄດ້ມີ ເພາະວ່ານ້ອງສາວກໍມີເບິດແລ້ວ ຍັງເຫຼືອແຕ່ເອື້ອຍ. ໂດຍ. ກໍຖືວ່າທາງພໍ່ທາງແມ່ນີ້ກໍບໍ່ໄດ້ ວ່າງ່າຍຄືແບບ ຈັ່ງໃດ ບໍ່ຄ່ອຍເນັ້ນຄ່າສິນສອດປານໃດແມ່ນບໍ່? ໂດຍ. ເພາະວ່າຜູ້ຊາຍທີ່ເຂົ້າມາຫາລູກສາວເພິ່ນ ໜຶ່ງ ເປັນຄົນດີເນາະ. ໂດຍ. ດູແລລູກສາວເພິ່ນໄດ້ເນາະ. ໂດຍ. ພາລູກສາວເພິ່ນສ້າງສາຮັ່ງມີຂຶ້ນໄປເລື້ອຍໆເນາະ. ໂດຍ. ນີ້ແຫຼະຄືຄວາມແບບວ່າພໍ່ແມ່ແບບວ່າພູມໃຈສຸດກັບຕົວເອງຢູ່ນີ້ເນາະ. ຖ້າວ່າເມື່ອໃດເມື່ອໜຶ່ງໄດ້ສົມຮັກສົມຫວັງກັບຄົນທີ່ມີອາຍຸຫຼາຍກວ່າທາງພໍ່ທາງແມ່ນີ້ ເພິ່ນບໍ່ວ່າບໍ່? ເພິ່ນບໍ່ວ່າ ແລ້ວແຕ່ລູກເລີຍ ລູກມັກກໍພໍ່ແມ່ເພິ່ນກໍມັກນຳ ເພິ່ນບໍ່ຄ່ອຍແບບໄດ້ອະຄະຕິກັບເລື່ອງນີ້ປານໃດ. ຕອນນີ້ທາງພໍ່ທາງແມ່ເພິ່ນອາຍຸຫຼາຍປານໃດ? ອາຍຸພໍ່ກໍ 50 ປາຍ ແມ່ກໍປະມານ 40 ປາຍ. ໂອ້ ຖ້າວ່າເຂົາໄດ້ລູກເຂີຍລຸ້ນລາວຄາວດຽວນີ້ກໍໄດ້ເນາະ. ໄດ້ ດີເລີຍ ພໍດີເປັນໝູ່ພໍ່ກັບແມ່. ໄດ້ທັງເຂີຍໄດ້ທັງໝູ່ໄດ້ເນາະ. ແມ່ນແຫຼະ ເວລາມາລົມກັບເພິ່ນກໍຊິແບບເຂົ້າໃຈກັນເນາະ ແບບຜູ້ໃຫຍ່ລົມກັນເນາະ. ໂດຍ. ຄືທາງສາວໃບນີ້ເປັນຊາວໄຮ່ຊາວນາເນາະ ແຕ່ຖ້າວ່າໄດ້ສາມີທີ່ແບບວ່າເພິ່ນອາດຈະເຮັດນາບໍ່ເປັນນີ້ເດ້ຊະ ບໍ່ເກັ່ງເລື່ອງການເຮັດນານີ້ຈັ່ງໃດ? ຖ້າເພິ່ນເຮັດໄຮ່ເຮັດນາບໍ່ເປັນກໍບໍ່ຕ້ອງເຮັດ ເຮົາກໍແລ້ວແຕ່ວ່າເພິ່ນຊິພາເຮັດຫຍັງກໍເຮົາກໍເຮັດໄດ້. ເອົາງານທີ່ເພິ່ນຖະໜັດເນາະ. ໂດຍ. ແຕ່ວ່າຕ້ອງໄດ້ຫາເນາະ. ໂດຍ. ອາດຈະບໍ່ເຮັດນາ ແຕ່ກໍຕ້ອງເຮັດວຽກແບບວ່າລົງທຶນແບບຫາເງິນເນາະ. ແມ່ນ. ກໍບໍ່ໄດ້ຈຳກັດແບບວ່າຕ້ອງເຮັດໄຮ່ເຮັດນາເປັນເນາະ. ໂດຍ. ໂອ້ ໜຸ່ມໆຫຼາຍຄົນຄືຊິມີສິດຢູ່ດອກ ເພາະວ່າບາງທີໜຸ່ມໆທາງເມືອງພຸ້ນເນາະ ເພິ່ນຈະບໍ່ຄ່ອຍໄດ້ເຮັດໄຮ່ເຮັດນາ ບາງທີກໍໄດ້. ໂດຍ ຄືຊ່ວງນີ້ນ້ອງກະສະດວກໂອ້ລົມຜູ້ບ່າວຢູ່ເນາະ ນ້ອງຫຼ້າເນາະ? ໂດຍ ສະດວກ. ຖ້າວ່າເພິ່ນໂທມາຫຍັງກະຮັບສາຍເພິ່ນບໍ່? ໂດຍ ໄດ້. ໄດ້ຢູ່ເນາະ? ໄດ້. ແບບເປີດກ້ອງເຫັນໜ້າເຫັນຕາກັນກະໄດ້ບໍ່ນ້ອງຫຼ້າ? ໄດ້. ຖືວ່າເລື່ອງນີ້ບໍ່ມີບັນຫາຫຍັງເນາະ? ໂດຍ. ຄືຊ່ວງນີ້ກະຝົນຕົກດິນບໍ່ໄດ້ໄປໃສຢູ່ແລ້ວເນາະ ໃນການໂອ້ລົມຜູ້ບ່າວ. ສະບາຍເລີຍ. ໂດຍ ຖ້າວ່າເພິ່ນຊວນໄປທ່ຽວໄປຫຍັງເດ້ຊະນ້ອງ ກ້າໄປຢູ່ບໍ່? ບໍ່ກ້າປານໃດ ເພາະວ່າຖ້າໄດ້ໂອ້ໄດ້ລົມກັນ ຖ້າວ່າໝັ້ນໃຈແລ້ວກະກ້າຢູ່. ແບບໝັ້ນໃຈໄດ້ ຈົນແບບວ່າໄດ້ໄປສູ່ເປັນແຟນກັນຄັກແນ່ບໍ່? ໂດຍ. ແບບວ່າຄົບຫາກັນແບບເປີດ ໄດ້ຜູ້ນີ້ເປັນແຟນ ຄົບຫາຜູ້ນີ້ເປັນແຟນເນາະ ຈຶ່ງຊິກ້າໄປແມ່ນບໍ່? ໂດຍ. ໂດຍ ຄືແບບນ້ອງກະເຄີຍເປີດໃຈນ້ອງຫຼ້າເນາະ ແບບຄົນຄຸຍທີ່ຜ່ານມານີ້ເປັນແນວໃດ ງຽບຫາຍໄປເບິດບໍ່? ແມ່ນ. ໂອ້. ລົມແລ້ວກະອາດຊິເປັນແບບນິໄສບໍ່ຄ່ອຍຕົງກັນ ແລ້ວກະແຍກຍ້າຍກັນໄປ. ໂດຍ. ຄຳວ່ານິໄສແລະ ທາງສ່ວນໂຕຂອງສາວໃບນິໄສແບບໃດ? ນິໄສ ນິໄສກໍເປັນຄົນງ່າຍໆ. ເປັນຄົນອາລົມຮ້ອນບໍ່? ອາລົມບໍ່ຮ້ອນ ແຕ່ ຕ່ເປັນຄົນແບບງ່າຍໆ ມັກສະບາຍໆ. ຖ້າເລືອກໄດ້ນະ ນິໄສຜູ້ຊາຍຢາກເຈີນີ້ຄົນນິໄສແບບໃດ? ຖ້າເລືອກໄດ້ກໍຢາກໃຫ້ຜູ້ຊາຍເອົາໃຈ. ເນັ້ນເອົາໃຈເນາະ ເອົາໃຈເກັ່ງ. ໂດຍ ເອົາໃຈ. ມັກບໍ່ຜູ້ຊາຍຂີ້ອ້ອນ? ກໍມັກຢູ່. ກໍມັກຢູ່ແມ່ນບໍ່? ໂດຍ ເບິ່ງຊົງນ້ອງນີ້ ບໍ່ຊົງຊິມັກຜູ້ຊາຍຈຸກຈິກຈູ້ຈີ້ເນາະ. ໂດຍ ບໍ່ຄ່ອຍມັກ. ໂດຍ ຄັນວ່າແບບວຸ່ນວາຍກັບເຮົາເກີນໄປກໍອຶດອັດເນາະ. ໂດຍ ແມ່ນ. ຕ້ອງໃຫ້ອິດສະຫຼະກັນເນາະນ້ອງລະ. ໂດຍ. ໃນການໂອ້ລົມຜູ້ບ່າວນີ້ຕ້ອງລົມຫຼາຍຄົນບໍ່ນ້ອງລະ? ກໍບໍ່ລົມຫຼາຍໃດ໋ ຖ້າເຈີຄົນຖືກໃຈກໍ ເຮົາກໍຕ້ອງເລືອກແຕ່ຄົນດຽວ. ໂດຍ. ຄັນຊິເວົ້າແລ້ວກໍໃນການເປີດໃຈໃນມື້ນີ້ ຖ້າມີໜຸ່ມທັກເຂົ້າມາ ບໍ່ວ່າສີ່ຫ້າຄົນ ຫົກຄົນ ຫຼືວ່າເທົ່າໃດກໍແລ້ວແຕ່ ຄືຕອນນີ້ເປີດໃຈລົມກ່ອນໝົດກ່ອນເນາະ. ໂດຍ. ຖ້າລົມກັນໄປແລ້ວ ຄິດວ່າ ຜູ້ຊາຍຄົນນີ້ຄືບໍ່ຕ່າງຈາກຄົນອື່ນນິໄສເນາະ ຖືວ່າເຂົ້າກັບເຮົາໄດ້ນີ້ກໍພ້ອມທີ່ຈະຢຸດແມ່ນບໍ່? ໂດຍ ພ້ອມທີ່ຈະຢຸດລົມກັບເພິ່ນຄົນດຽວ. ກໍແນ່ນອນໃນການເປີດໃຈທຸກຄົນເນາະ ເປີດໃໝ່ໆນີ້ ຫຼາຍໆຄົນກໍຢາກເຂົ້າມາລົມມາຈີບເນາະ. ກໍມີຫຼາຍຄົນ ໜຸ່ມ ບໍ່ວ່າຊິເປັນໜຸ່ມໄທໜຸ່ມລາວກໍໄດ້ ທີ່ໄປຕິດຕາມຊ່ອງສາວລາວເປີດໃຈນີ້ແຫຼະ ເພິ່ນກໍຢາກໄດ້ຊູ້ໄດ້ແຟນຫັ້ນແຫຼະເນາະ. ກໍໄດ້ຕ້ອງໄດ້ໂອ້ໄດ້ລົມກັນ ບັນຫາທີ່ແບບຜູ້ຊາຍຄົນນັ້ນຊິເຂົ້າກັບເຮົາໄດ້ບໍ່ ເຮົາຊິເຂົ້າກັບເພິ່ນໄດ້ບໍ່ເນາະ. ໂດຍ ຕ້ອງໄດ້ລົມ ຕ້ອງໄດ້ສຶກສາກັນກ່ອນ ຈຶ່ງຊິຮູ້ນິໄສໃຈຄໍກັນ. ໂດຍ ຖ້າວ່າຄົນເກົ່າເພິ່ນທັກມາຫາໄດ້ຊະນ້ອງລະ ເພິ່ນກັບມາແບບນີ້? ຖ້າເພິ່ນກັບມາກໍລົມເບິ່ງກ່ອນ. ສ່ວນຫຼາຍແລ້ວກໍບໍ່ເຄີຍກັບມາເດ້ ໄປແລ້ວກໍໄປເລີຍ. ກ່ອນໜ້ານັ້ນນະ ເຄີຍລົມເຫັນຈັ່ງໃດ ມີບໍ່ຄົນທີ່ແບບທາງເຈົ້າແບບ ຮູ້ສຶກວ່າມັກ ຢາກສ້າງຢາກສາກັບເພິ່ນ? ມີ. ມີ ຈົນແບບຈິງຈັງແຮງ ແລ້ວກໍຜິດຫວັງ. ໂອ້ ຮູ້ຈັກສຶກສາກັບເພິ່ນດົນບໍ່? ດົນຢູ່ ໄດ້ຖືວ່າຫຼາຍເດືອນຢູ່. ບັດການຈາກລານີ້ຜູ້ໃດໄປ? ກະເພິ່ນໄປກ່ອນ ເພາະວ່າເພິ່ນງຽບໄປເລີຍເດ້. ບໍ່ຮູ້ສາເຫດ. ໂອ້ ໂດຍ ບໍ່ຮູ້ສາເຫດ ແຕ່ກະບໍ່ໄດ້ຜິດ ບໍ່ໄດ້ຖຽງ ບໍ່ໄດ້ຫຍັງກັນ ກໍຄືເວົ້າກັນດີໆ ແຕ່ວ່າເພິ່ນງຽບໄປເລີຍ. ໂອ້ ຄືປັດຈຸບັນນີ້ກໍຕິດຕໍ່ກັນບໍ່ໄດ້? ຕິດຕໍ່ບໍ່ໄດ້. ບໍ່ຮູ້ເປັນຫຍັງເນາະ. ໂດຍ. ໂອ້ ງຽບໄປເລີຍ. ກະມີຫຼາຍຄົນເນາະ ສຳລັບສາວໂສດທີ່ເປີດໃຈແລ້ວ ບັດຄົນທີ່ເຮົາແບບຈິງຈັງ ແຕ່ວ່າເພິ່ນງຽບໄປ ບໍ່ຮູ້ດ້ວຍສາເຫດນີ້ກໍມີຫຼາຍຢູ່ທຸກຄົນເນາະ. ກໍບໍ່ເປັນຫຍັງ ທາງທີ່ດີຢ່າງໜ້ອຍກໍບອກກ່ອນເນາະ. ໂດຍ. ກໍຄືອ້າຍເຈີຄົນທີ່ດີກວ່າບໍ່ ຫຼືອ້າຍເຈີຄົນທີ່ແມ່ນ ຫຼືອ້າຍຍັງບໍ່ພ້ອມນີ້ກໍຍັງດີນະ ທີ່ເຮົາໄດ້ຮູ້ເນາະ. ໂດຍ. ໃຫ້ຮູ້ສາເຫດ ບໍ່ຮູ້ວ່າຕົວເອງນີ້ກໍຜິດຫຍັງກໍບໍ່ຮູ້ເລີຍບໍ່ຕອນນີ້? ໂດຍ ບໍ່ຮູ້. ແຕ່ກໍຄິດຢູ່ວ່າເພິ່ນກໍຄືອາດຊິມີຄົນທີ່ລົມແລ້ວຖືກໃຈ ເພິ່ນກໍເລີຍງຽບໄປ. ໃນເລື່ອງການໜຸ່ມໆເນາະ ມັນກໍຊິຄືກັບສາວໆທີ່ເປີດໃຈຫັ້ນແຫຼະ ເພິ່ນກໍມີສິດເລືອກ ເຮົາກໍມີສິດເລືອກ. ໂດຍ ແມ່ນ. ມາເປັນຄູ່ຊີວິດເນາະ. ໂດຍ. ນັ້ນແຫຼະ ກໍໃຫ້ເຂົ້າໃຈໃນຈຸດນີ້ນຳຄືກັນ. ບາງທີຜູ້ຊາຍກໍໂຈມຕີຝ່າຍຍິງ ເຮົາກໍວ່າເປັນຫຍັງຄືລົມຫຼາຍຄົນ ເປັນຫຍັງຄືເລືອກຫຼາຍ ແຕ່ເຮົາຢາກໄດ້ມາເປັນຄູ່ຊີວິດເນາະ. ແມ່ນ. ແທ້ໆກໍຈະໄດ້ຄູ່ກັບທີ່ດີ ຫຼືວ່າຄູ່ທີ່ເຂົ້າຂາກັບເຮົາຫັ້ນແຫຼະເນາະ. ແມ່ນ. ມັນຊິຢູ່ນຳກັນໄດ້. ຝົນຈະເລີ່ມຕົກແຮງແລ້ວເນາະ ບາດນີ້. ເອົ້າ ກໍຖືວ່າມື້ນີ້ກໍຖືວ່າມາເປີດໃຈເພິ່ນໃໝ່ເນາະ. ສຳລັບໜຸ່ມໂສດຄົນໃດເຫັນແລ້ວຢາກໂອ້ຢາກລົມກໍທັກທາຍ ກໍເຂົ້າມາຈີບໄດ້. ທາງຕິດຕໍ່ມີຫຍັງແດ່ໃຫ້? ມີລາຍ ແລ້ວກໍເຟສບຸກ. ມີລາຍ ແລະ ເຟສບຸກເນາະ. ໂດຍ. ກໍຄືຕິດຕໍ່ໄດ້ທັງສອງທາງທຸກຄົນເນາະ. ຕອນນີ້ກໍຖືວ່າຊິເອົາສ່ຳນີ້ກ່ອນ. ມື້ໜ້າມາໃນມີຫຍັງຂ່າວສານເພີ່ມເຕີມກໍຊິມາອັບເດດໃຫ້ໃໝ່ເນາະ. ໂດຍ. ອ່ະ ຈັ່ງໃດຂໍໃຫ້ສົມໝາກສົມຫວັງສຳລັບຮອບນີ້ ໃຫ້ເຈີຄົນທີ່ດີ ຄົນທີ່ໃຊ່ ຄົນທີ່ມັກເນາະ. ໂດຍ. ໂອເຄ ນ້ອງຫຼ້າ ສະບາຍດີ. ສະບາຍດີ.